ກະຖິນທີ່ວັດບ້ານນາແພງ ເມືອງຄູນ ເມືອງແຂວງວຽງຈັນເດີ. ເຊີນຄອບຕົນຍາດໂຍມທັງຫຼາຍ. ວ່າບຸນແລ້ວ ມັນຈະຢູ່ໄກໄດ້ສະໄກ ມາຮອດຈອດເຖິງ. ກໍຂໍອ້າງສັດທາ ສັດທາຍາດໂຍມທີ່ຕັ້ງໃຈມາຕໍ່ຍອດ ກໍຄືແມ່ຕູ້ໄທ ແມ່ຕູ້ບຸນໄທ ບ້ານໂພນສະຫວ່າງ ໄປຕໍ່ຍອດບຸນມາອີກ 100,000 ກີບ. ສາທຸບຸນນຳເດີແມ່ຕູ້ເດີ. ມີແຕ່ຄວາມສຸກຄວາມຈະເລີນ ຫາຍທຸກຫາຍໂສກ ຫາຍໂລກຫາຍໄພ ຫາຍພະຍາດໂລຄາ ມີອາຍຸວັນນະສຸຂັງພະລັງ ໂຊກໝານລ່ຳລວຍເດີ. ແມ່ຕູ້ບ້ານໄທ ບ້ານໂພນສະຫວ່າງ. ແມ່ຕູ້ມີບັນຫາຫຍັງ? ເພາະວ່າແມ່ຕູ້ເປັນຕູ້ເຈົ້າມາ ຄັນບໍ່ຫົວມັນກໍແມ່ນສໍນີ້ ເບິ່ງກ່ອນ. ໂອ້ຍ ຄົງບໍ່ມ່ວນແທ້ເນາະ ເທິງລົງ ມາຕໍ່ຍອດນຳ ເປັນຫຍັງພໍໄດ້ບຸນ ທີ່ມາໂຫມ່ວນແທ້. ເອົາ ຢູ່ໃກ້ໂພດ ສັນຍານບໍ່ທັນ ອາຈານເພິ່ນຢູ່ ອັນນັ້ນຊິໄປໃກ້ໆຕູ້ ຈັກຊິໄດ້ຍິນສຽງນິດໜຶ່ງ. ໂອເຄ. ຂໍອ່ານລາຍຊື່ເຈົ້າສັດທາ ອັນນີ້ສັດທາຄອບຄົວພໍ່ອອກລັງ ແມ່ອອກວິໄລເດີ ນີ້ເດີ ມາຈາກອາເມລິກາ ເພິ່ນຕໍ່ຍອດມາອີກຈຳນວນ 2 ລ້ານກີບ. ສາທຸບຸນນຳເດີ. ການທີ່ເຮົາໄດ້ທຳບຸນນັ້ນ ປາກຈິດທັງໂຕເຮົານີ້ ມີພຽງບຸນມາລ້າງຊ່ວຍ ເພິ່ນວ່າເຊົາເຈັບປ່ວຍ ຂໍອ້າງອາໄສສ່ວນຄຸນສ່ວນບຸນ ສູນຈາກໂລກນີ້ແລ້ວ ວິນຍານອັນລ່ອງລອຍໄປ ຕາມອັດຕະວິໄສ ສ່ວນບາບບຸນທີ່ທຳໄວ້ ຜູ້ບຸນຫຼາຍກໍໄດ້ເມືອຊັ້ນສະຫວັນພູມເທວະໂລກ ຜູ້ມີໂຊກໄດ້ນຳທຳບຸນໄວ້ແຕ່ເກົ່າຫຼາຍ ກໍໄດ້ໄປເກີດກ້ຳບັ້ນບ່ອນພະນິບພານ ສຳໃຫ້ບ້ານຈະເລີນສຸກ ທຸກບໍ່ມີມາໃກ້. ຜູ້ໃດທີ່ທຳກຳໄວ້ໃນເມືອງຄົນມະນຸດຊາດ ເພິ່ນວ່າວິນຍານຫາກເຄາະຮ້າຍໄປຫາໝໍແທນ. ບໍ່ໄດ້ເຫັນໜ້າດົນເນາະ. ແລະການພ້ອມໄປດ້ວຍສັດທາແມ່ອອກ ສຸກລະອາເນຍ ແມ່ອອກອິນຕາ ສັດທາ ການນ້ອມນ້ອມໄປແລ້ວ ຮັບປະທານອາຫານ ເພາະວ່າທາງຄອບຄົວເພິ່ນກະເຂົ້າຮຽບຮ້ອຍແລ້ວ ກະຖືວ່າເປັນທາງຍາດໂຍມເຮົາໄດ້ຮັບປະທານອາຫານສຳເລັດ ເປັນບຸນສຳລານ ເຮົາກໍມາເອົາບຸນຕໍ່ ຕອນນີ້ເຮົາມາຕໍ່ບຸນກັບເປັນເຈົ້າ ເຈົ້າ ອັນນັ້ນຂໍຕ້ອນຮັບທ່ານທີ່ວ່າ ການມີບຸນສຳລານເປັນ ບ້ານໂພນເງິນ ໂອ້ ສາທຸ ຕໍ່ຍອດບຸນມາອີກ 100,000 ກີບ ສາທຸບຸນ ນຳເດີພີ່ນ້ອງເດີ ມາແຕ່ບ້ານໂພນເງິນ ຝາກພໍ່ໄປນຳເດີ ເປັນຂອງຄອບຄົວທາງທ່ານດອຍ ມາຕໍ່ຍອດບຸນນຳ ມີເວລາ 30 ນາທີ ທີ່ເຮົາຈະໄດ້ມາຕໍ່ຍອດບຸນຍອດກຸສົນຮ່ວມກັນ. ວັດນາແລງ ຍອດກະຖິນໄດ້ຫຼາຍກ່ອນໝູ່ ມື້ເຊົ້ານີ້ຄູບາໄປວັດໂພນໂຮງ 138 ລ້ານ ວັດໂພນໂຮງ ວັດນາແລງເຮົາ 140